ປີດພາບມາບາດນີ້ກະເຂົ້າມາຫາທາງນ້ອງບຸດສະບາພີ່ນ້ອງເອີຍ ຫຼັງທີ່ວ່າຝົນເຊົາຕົກພີ່ນ້ອງເອີຍ ຝົນຟ້າອາກາດກະຢຸດ ແຕ່ວ່າແດດອອກແລ້ວຕອນນີ້ພີ່ນ້ອງເອີຍ ກະເຂົ້າມາທາງນ້ອງເພິ່ນພີ່ນ້ອງເອີຍ ເຂົ້າມາອັບເດດ ກະເລີຍມາພໍ້ນ້ອງເພິ່ນ ເຫັນກວາດກາງບ້ານພີ່ນ້ອງເອີຍ ໂອ້ ຄືດຸຄືໝັ່ນແທ້ພີ່ນ້ອງເອີຍ ກວາດ ເພາະວ່າມັນມີໃບໄມ້ ຄືຊິໄດ້ກວາດຄູ່ມື້ ຕາມເບິ່ງນ້ອງເພິ່ນນີ້ ພີ່ນ້ອງເອີຍ ມື້ນີ້ກະມີຂ່າວດີແດ່ ທາງນ້ອງເພິ່ນ ດຽວຊິໄປແຈ້ງທາງນ້ອງເພິ່ນເລີຍພີ່ນ້ອງເອີຍ ມີຂ່າວດີ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ຄືເກົ່າກັບຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ ກາບທັກທາຍສະບາຍດີພີ່ນ້ອງ. ມື້ນີ້ກະທາງບ່າວຊາຍກະຖືໂອກາດທີ່ວ່າຝົນຢຸດຕົກ ຫຼືວ່າຝົນເຊົາພີ່ນ້ອງເອີຍ ກໍໄດ້ເຂົ້າມາຫານ້ອງເພິ່ນ ມາອັບເດດທາງນ້ອງເພິ່ນພີ່ນ້ອງເອີຍ. ມື້ນີ້ກະບໍ່ທັນໄດ້ອອກໄປທາງໃດ ເພາະວ່າ ວ່າຊິຂຶ້ນໄປຊ່ວຍອ້າຍ ກະຝົນກຳລັງເຊົາພີ່ນ້ອງເອີຍ ກໍເລີຍບ່າວຊາຍເຂົ້າມາຫາທາງນ້ອງບຸດສະບາເພິ່ນພີ່ນ້ອງເອີຍ. ຝົນມັນກຳລັງຢຸດຕົກປະມານຢູ່ 11 12 ໂມງພີ່ນ້ອງ ຖ້າໄປກະຄ່ຳ ເພາະວ່າມັນໃກ້ ມື້ວານນີ້ກະຄ່ຳແລ້ວ ວ່າຊິເຂົ້າໄປແປງຖັງແປງເສົາ ມີແຕ່ວ່າມື້ອື່ນບ່າວຊາຍຊິອອກໄປ. ມື້ນີ້ກະເຂົ້າມາແຈ້ງທາງນ້ອງເພິ່ນ ຈະມີຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອທາງນ້ອງເພິ່ນ ທີ່ວ່າເລື່ອງອັນນັ້ນແຫຼະພີ່ນ້ອງເອີຍ. ດຽວຊິເຂົ້າໄປບອກທາງນ້ອງເພິ່ນ ໄປ ດຽວເຂົ້າໄປຫາທາງນ້ອງເພິ່ນ ກະເຫັນທາງນ້ອງເພິ່ນປັດກວາດເດີ່ນບ້ານພີ່ນ້ອງ ໂອ້ ລະອຽດ ໂອ້ ແປ້ນ ປັດກວາດຫຼັງບ້ານເດີ່ນບ້ານ ສວນຜັກຍັງຂຽວກຸ້ມຄືເກົ່າ. ໂອ້ ພຸ້ນ ນ້ອງເພິ່ນມຸມໆຢູ່ພຸ້ນ ຢູ່ແຕ່ທາງຫຼັງນີ້ແຫຼະ ຈັກບໍ່ໄດ້ໄປໃສບໍ່ມື້ນີ້ ຄືວ່າປັດກວາດເດີ່ນບ້ານ ຄືຊິບໍ່ມີງານພີ່ນ້ອງ. ຊ່ວງນີ້ຕາມເບິ່ງນ້ອງເພິ່ນກະມີງານ ຫຼືວ່າງານໝົດພີ່ນ້ອງ ເພາະວ່າມັນເຜືອກທາງນີ້ ເພາະວ່າທາງນີ້ນີ້ລົກມັນ ມັນບໍ່ມີນີ້ກໍຖືວ່າເບິດແລ້ວ ອັນນີ້. ປັດກວາດ ກະ ມັນກະປັດກວາດກະເປັນອີກວ່າໜຶ່ງ ກະພໍໃຫ້ມັນສະຫວ່າງຫູສະຫວ່າງຕາພີ່ນ້ອງເອີຍ. ຖ້າບ່າວຊາຍຄິດວ່າເດ້ ເພາະມັນແບບບໍ່ຂັດຫູຂັດຕານະ ເຫັນອັນໃດມັນກະສະຫວ່າງໝົດ. ດຸເນາະ. ໂອ້ຍ ນ້ອງບຸດສະບານີ້ຈັ່ງແມ່ນດຸອີ່ຫຼີ. ບໍ່ໄດ້ອອກໄປທາງໃດບໍ່ມື້ນີ້? ຝົນຕົກ ຝົນຕົກຕັ້ງແຕ່ມື້ວານນີ້ຈົນຮອດ 11 ໂມງ ຈົນຮອດ 11 ໂມງ. ຝົນຕົກຕັ້ງແຕ່ມື້ວານພີ່ນ້ອງ. ເອົາສາຍອອກມາຈາກເຮືອນໄດ້ ບ່າວນົງກໍຝົນຕົກພີ່ນ້ອງ ມື້ວານ. ວານນີ້ກໍບໍ່ໄດ້ເຂົ້າມາຫານ້ອງເພິ່ນ ໄປຊ່ວຍທາງອ້າຍບ່າວອານົງ ຍໍເສົາເຮືອນຄົວແຫຼະ ສີ່ຕົ້ນພີ່ນ້ອງ. ວານຄົນກໍບໍ່ຫຼາຍ ຫ້າຫົກຄົນພີ່ນ້ອງ ເກືອບບໍ່ໄດ້ຊ້ຳ ຍໍກໍເກືອບຊິບໍ່ ຫຍັງ ບໍ່ຂຶ້ນ. ໂອ້ ດຸໝັ່ນເນາະ. ອ້າວ ສະບາຍດີເດີ. ສະບາຍດີ. ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ສະບາຍດີພີ່ນ້ອງ. ແລ້ວລະບໍ່? ແລ້ວ ປັດ ພໍດີອ້າຍມາພໍດີແລ້ວ. ປັດຕັ້ງແຕ່ພຸ້ນ ປັດຕັ້ງແຕ່ໃສ? ຕົກ ປັດແຕ່ພຸ້ນ. ໂອ້ ມາບໍ່ທັນ ເຂົ້າມາກຳລັງເຫັນປັດຢູ່ນີ້ ເຕັມໜ້າບ້ານເພິ່ນບໍ່? ໂດຍ. ໄປອອກໄປໃສບໍ່ມື້ນີ້? ບໍ່. ຝົນມັນຕົກຈົນຮອດ 11 ໂມງ ໂອ້ ບໍ່ໄດ້ອອກໄປໃສ. ກຳລັງເຊົາພີ່ນ້ອງເອີຍ. ໂດຍ. ຝົນກະຕົກຕັ້ງແຕ່ມື້ຄືນນີ້ແຫຼະ. ໄດ້ນອນຢູ່ບໍ່? ບໍ່. ບໍ່. ເປັນຈັ່ງໃດຄືບໍ່ໄດ້ນອນ? ມັນຮົ່ວໝົດເດ້ ມັນບໍ່ໄດ້ນອນ. ມັນຮົ່ວບໍ່? ໂດຍ. ໄປ ໄປຢູ່ຮົ່ມໄປ. ແລ້ວລະຕາວັນເນາະ. ໂດຍ ແລ້ວ. ຊິຈູດກໍບໍ່ໄດ້ ຍັງມັນປຽກ. ມັນປຽກ ຈູດບໍ່ໄດ້ແລ້ວ. ພີ່ນ້ອງເອີຍ ຝົນຕົກເມື່ອຄືນ ເຮັດໃຫ້ບ້ານນ້ອງບຸດສະບາບໍ່ໄດ້ນອນ. ພີ່ນ້ອງເອີຍ ມື້ນີ້ກະທາງບ່າວໄຊໄດ້ເຂົ້າມາຫານ້ອງ ພີ່ນ້ອງເອີຍ ເພາະວ່າກະ ມື້ວານນີ້ກະບໍ່ໄດ້ເຂົ້າມາ ເພາະວ່າມື້ວານນີ້ທາງບ່າວໄຊກະໄດ້ໄປຊ່ວຍທາງອ້າຍບ່າວອານົງ ພີ່ນ້ອງເອີຍ ໄປຊ່ວຍຍໍເສົາເຮືອນຄົວມື້ວານນີ້ ພໍດີໝົດມື້ ພໍດີຝົນຕົກມື້ວານ ຈົນຄ່ຳເທື່ອມາ. ມື້ນີ້ກໍບໍ່ໄດ້ເຂົ້າໄປ ຕອນເຊົ້າກໍຝົນຕົກອີກ. ພໍດີມື້ນີ້ເຂົ້າມາຫານ້ອງເພິ່ນ ກໍເລີຍຊິມາແຈ້ງຂ່າວດີໃຫ້ນ້ອງເພິ່ນ ເພື່ອໃຫ້ພໍ່ແມ່ FC ໄດ້ຮັບຮູ້ນຳກັນ ພີ່ນ້ອງເອີຍ. ມີທັງທາງຜູ້ໃຫຍ່ເພິ່ນຝາກມາ ພີ່ນ້ອງເອີຍ ຝາກມາທາງບ່າວຊາຍນີ້ແຫຼະ ມາຊື້ສັງກະສີໃຫ້ນ້ອງບຸດສະບາ. ເຫັນວ່າຕັ້ງແຕ່ພຸ້ນແຫຼະ ດົນເຕີບແລ້ວ ພີ່ນ້ອງເອີຍ ທີ່ວ່າບໍ່ໄດ້ມີຂ່າວ ທີ່ວ່ານ້ອງເພິ່ນ ເພາະວ່າບ່າວຊາຍກໍຖ່າຍໄປແລ້ວ ເລື່ອງສັງກະສີ ຫຼືວ່າເລື່ອງບ້ານຂອງນ້ອງ ແຕ່ວ່າດົນເຕີບເພື່ອຊິໄດ້. ໂດຍ. ໄດ້ນອນຢູ່ບໍ່ມື້ຄືນນີ້? ບໍ່. ຝົນຕົກເດ້ມື້ຄືນ. ໂດຍ. ເພາະວ່າຝົນຕົກ ອັນທີ່ບ່າວຊາຍວ່າຫັ້ນ ຖ້າຝົນບໍ່ຕົກນີ້ຢູ່ໄດ້ສອງຍາມ ແຕ່ວ່ານັບມື້ໄປນີ້ແຮ່ງຝົນຊິຕົກເລີຍ. ໂດຍ. ຍັງດີທີ່ວ່າມີຜູ້ໃຫຍ່ຍື່ນມືເຂົ້າມາເນາະ. ໂດຍ. ແລະຄືຖ້າຝົນມັນບໍ່ຕົກແບບຊີ້ນີ້ກະຢູ່ໄດ້ ຖ້າຝົນມັນຕົກຄືມື້ຄືນຫັ້ນ ບໍ່ໄດ້ນອນ. ບໍ່ໄດ້ນອນເລີຍ. ຄືນນີ້ກະຂົນເຄື່ອງເສື້ອອີ່ຫຍັງອອກມາປະຢູ່ນອກໝົດ ພວກແມ່ອີ່ຫຍັງຂົນອອກມາໝົດ ແມ່ກະບໍ່ໄດ້ນອນ. ພໍໄດ້ອັນນັ້ນ ໄດ້ຊຸບຫົວລົງຢູ່ບ່ອນອັນນັ້ນ ບ່ອນທີ່ມັນບໍ່ຮົ່ວຫັ້ນແຫຼະ ອອກເຄື່ອງແລ້ວກະອອກມາໝູນຢູ່ບ່ອນນອກ. ມາໝູນຢູ່ນອກ. ຄືນ້ອງນີ້ບໍ່ໄດ້ນອນກໍຍັງວ່າຄະແນ ແຕ່ວ່າແມ່ນທີ່ເພິ່ນສຸຂະພາບບໍ່ແຂງແຮງ ເພິ່ນບໍ່ໄດ້ນອນ ເພິ່ນອົດນອນບໍ່ໄດ້. ມີແຕ່ວ່າມື້ນີ້ມາແຈ້ງໃຫ້ນ້ອງ ມີແຕ່ວ່າບັດພຸ້ນແຫຼະ ມື້ອື່ນຫຼືວ່າມື້ຮືພຸ້ນ ຊິເຂົ້າມາລົງມື ແຕ່ວ່າຕອນນີ້ກໍລໍເບິ່ງວ່າຝົນຫັ້ນນະ ຢ້ານບັດມ້າງໄປແລ້ວຝົນມັນຊິຕົກ. ໂດຍ. ຄັນມີແຕ່ວ່າລໍເບິ່ງ ຖ້າມື້ໃດຊິເຂົ້າມາກໍຊິແຈ້ງນ້ອງ ແລ້ວກໍໃຫ້ນ້ອງຫາພີ່ນ້ອງ. ໂດຍ. ມີຢູ່ບໍ່ພີ່ນ້ອງ? ມີ. ຫາພີ່ນ້ອງເພິ່ນໃຫ້ມາຊ່ວຍ. ໂດຍ. ກໍຄືຖ້າຫາພີ່ນ້ອງ ກໍສົມມຸດວ່າບ່າວຊາຍຊິມາເຮັດມື້ອື່ນ ກໍໃຫ້ບອກເປັນຕອນແລງ. ຕອນແລງຂອງມື້ນີ້. ໂດຍ. ເພາະວ່າຖ້າເຮົາຊິເຮັດມື້ອື່ນເລີຍ ໄປບອກມື້ອື່ນເລີຍຫັ້ນ ມື້ອື່ນຕອນເຊົ້າ ມັນບໍ່ໄດ້ ຢ້ານແບບວ່າລູກຄ້າວຽກອີ່ຫຍັງຫັ້ນນະ ຢ້ານແບບມັນຊິບໍ່ມີຄົນມາ. ຢາກໃຫ້ບອກກ່ອນລ່ວງໜ້າ ຈັ່ງຊິໄດ້ໄປບອກພີ່ນ້ອງເພິ່ນຊ່ອຍ. ໂດຍ. ຂຶ້ນໄປໄດ້ບໍ່ ໄປເບິ່ງ? ໄດ້. ຢາກເບິ່ງ ຢາກລອງເບິ່ງວ່າແຖວໃດມັນຮົ່ວ. ເຫັນນ້ອງເອົາ ໄດ້ມ້ຽນຢູ່ບໍ່ເຄື່ອງ? ຍັງ. ຍັງ. ໂດຍ ວ່າມັນປຽກ ຍັງເອົາອອກຢູ່ເນາະ. ມັນປຽກຢູ່. ໂດຍ. ໄປ ດຽວຂຶ້ນໄປເບິ່ງໄປ ເພາະວ່າມື້ອື່ນຄັນທັນກໍເຂົ້າມາເຮັດເລີຍ ເພາະວ່າ ແຕ່ວ່າລໍເບິ່ງຝົນອີກນະພີ່ນ້ອງເອີຍ ຢ້ານຝົນນີ້ແຫຼະ. ຢ້ານຝົນຟ້າອາກາດນີ້ແຫຼະ. ຄືເປັນແນວນີ້ເສື້ອ? ປຽກໝົດ. ປຽກບໍ່? ໂດຍ ປຽກໝົດ. ໂອ້ ຄັນມື້ແລງຕົກນີ້ຊິນອນໃສບັດນີ້? ມື້ແລງຕົກກໍບໍ່ຮູ້ບ່ອນຊິນອນ. ພຸ້ນບໍ່ມີຫົວ? ໂດຍ ພຸ້ນເດ້ ຕົ້ນນັ້ນ ສະກອດຕົວນັ້ນກໍເອົາບໍ່ຢູ່ ແລ້ວມັນຫຼຸດອອກມາ. ປ່ອງໆ ແປ່ງໆ ອັນນີ້ກໍຍັງປ່ອງ. ນີ້ມັນຕົກ. ມັນດົນແຮງແລ້ວນີ້ ຝົນພະກໍບໍ່ຢູ່ດອກ ຄັນໃໝ່ໆ. ມັນພະມັນປຽກໝົດນີ້ ມັນອັນນັ້ນໝົດ. ມີຫ້ອງນ້ອງບໍ່ນີ້? ໂດຍ. ໃສຫ້ອງແມ່? ຢູ່ພຸ້ນ. ນີ້ຫ້ອງແມ່. ຫ້ອງເພິ່ນກໍປຽກເດ້ ພຸ້ນກໍຍັງມີຄຸໂຕ່ງຢູ່. ຕົວນັ້ນເປັນຫ້ອງຂອງ ຄຸໂຕ່ງຢູ່. ຕ່ວ່າເຄື່ອງນີ້ຫຼາຍເນາະ ເຄື່ອງນີ້. ໂດຍ ຫຼາຍ ແບບໝູ່ໃຫ້ ໂອ້ ຄືເຄື່ອງນີ້ບໍ່ຄ່ອຍຊິໄດ້ຊື້ ມີແຕ່ໝູ່ໃຫ້. ນີ້ພີ່ນ້ອງເອີຍ ເດ້ ຕົວນັ້ນກະໂຕ ອັນນັ້ນໂຕມັນຮົ່ວ ເຮັດແນວນັ້ນໃຫ້ມັນລົງໄປທາງພຸ້ນ. ໂອ້ ແຖວນີ້ນີ້ຮົ່ວໝົດນີ້. ເບິ່ງມຸມດຽວໝົດ. ຄັນທັນກໍຢາກເຂົ້າມາໄວໆເດ້ພີ່ນ້ອງເອີຍ ແຕ່ວ່າມື້ອື່ນນີ້ຢ້ານບໍ່ໄດ້ເຂົ້າມາ ວ່າມາແຈ້ງນ້ອງກ່ອນມື້ນີ້. ໂດຍ ເພາະວ່າມື້ອື່ນຫັ້ນ ທາງບ່າວຊາຍຫັ້ນຊິໄປຊ່ວຍອ້າຍນະເນາະ. ໂດຍ ໄປຊ່ວຍອ້າຍເພິ່ນແປງເສົາ ເພາະວ່າຂ້ອຍຢ້ານມັນ ແນວເຮົາບໍ່ທັນໄດ້ເທ ຢ້ານມັນລົ້ມຫັ້ນນະ ເຮົາຍໍໄວ້ຊື່ໆ. ວ່າມື້ຮື ຫຼືວ່າມື້ອື່ນນີ້ບໍ່ທັນອີ່ຫຼີ ມື້ອື່ນຊິໄປຊ່ວຍອ້າຍ ເພາະວ່າມື້ນີ້ກໍຝົນຕົກບໍ່ໄດ້ເຂົ້າໄປນະ. ມີແຕ່ວ່າມື້ຮືເດີນ້ອງເດີ ມີແຕ່ວ່າໃຫ້ນ້ອງມ້ຽນເຄື່ອງຕັ້ງແຕ່ມື້ນີ້ແຫຼະ ມາແຈ້ງໄວ້ເດ້. ມື້ອື່ນບໍ່ທັນເນາະ ມື້ອື່ນບໍ່ທັນ ມື້ຮື ດຽວຊິ ມື້ອື່ນຖ້າວ່າສາຍໄປພຸ້ນແລ້ວ ດຽວຊິແຈ້ງນ້ອງມື້ແລງເດີ ຄັນວ່າໄດ້ເຂົ້າມາມື້ຮືນະ. ໂດຍ ມີບໍ່ບ່ອນນ້ອງ? ໂດຍ ຕຽງຄືເປັນແນວນີ້ຕຽງ? ມັນບໍ່ມີອັນນັ້ນ ມີແຕ່ຫົວ ມີແຕ່ຫົວແຫຼະ. ເດ້ ເອົ້າ ຄືວ່າມີແຕ່ຫົວພີ່ນ້ອງເອີຍ? ມັນມີແຕ່ຫົວ ອັນນັ້ນມັນ ໂຕໄມ້ມັນບໍ່ມີ ເຂົາຖິ້ມ ນ້ອງກໍເລີຍເອົາມາໄວ້ ເອົາໄປໃສ່ເຄື່ອງ ເປັນຫ້ອງອັນນັ້ນ ຫ້ອງພະ ຫ້ອງບູຊາພະ. ໂດຍ ຍາມນອນກໍບູຊາເນາະ. ໂດຍ ຍາມນອນກໍບູຊາພະ ເປັນຫ້ອງພະ. ກໍເລີຍເອົາໄວ້ ເປັນຫ້ອງພະເທິງຫົວເນາະ. ໂດຍ ໃຫ້ເພິ່ນຄຸ້ມຄອງ ປົກກະຕິແລ້ວ ພໍ່ຊາຍກໍບໍ່ຢາກເຂົ້າໄປຫຼາຍເດ້ໃນຫ້ອງ. ບໍ່ເປັນຫຍັງ ເພາະມັນເປັນຫ້ອງພະ ເພາະວ່າອັນນັ້ນເຄື່ອງບໍ່ທັນໄດ້ມ້ຽນເຂົ້າໄດ້. ມັນຢາກເຫຼືອມນ້ອງເອີຍ ມັນຢາກເຫຼືອມ ກ້ອງມັນຢາກເຫຼືອມ ມັນຮ້ອນ ແດດມັນສ່ອງມາ. ມັນເປັນຈັງປ່ອງນີ້ບໍ່? ໂດຍ ມັນຢາກເຫຼືອມ. ອັນນີ້ບໍ່ທີ່ວ່າຝົນຟ້າ? ໂອ້ ໂດຍ ຝົນຟ້າມັນກໍນັ້ນແຫຼະ ຮູບັກໃຫຍ່ ພະໝົດ. ຕອນນັ້ນແຮງຍັງບໍ່ທັນໄດ້ໃຊ້ສັງກະສີໂຕນີ້ ແຮງຈັ່ງປາງເລີຍ ພໍດີອັນນັ້ນໄປເກັບສັງກະສີເກົ່າຫັ້ນເອົາມາໃສ່ນີ້ ຈັ່ງບໍ່ປານໃດ. ບ່ອນຈັ່ງປາງແນ່ນອນເນາະ. ໂດຍ ຢາກເຂົ້າມາເຮັດໄວໆນີ້ແຫຼະ ບໍ່ສາຍກະ ແຕ່ມື້ອື່ນນັ້ນບໍ່ທັນອີ່ຫຼີ ມື້ອື່ນນີ້ເຂົ້າມາເຮັດໄວ ພ້າວມັນກະລໍເບິ່ງຝົນນຳແດ່ເນາະ ເພາະວ່າຄັນມື້ອື່ນຝົນບໍ່ຕົກ ກໍຄືເຂົ້າມາປຶບ ເຮັດປຶບ ແລ້ວ ຝົນກະເຊົາ. ຝົນຕົກບັດນີ້ກໍບໍ່ຢ້ານແລ້ວເນາະ ຖ້າຝົນຕົກບັດນີ້. ໂດຍ ກໍຍັງດີທີ່ວ່ານ້ອງ ມີສັງກະສີ ຝົນຕົກບັດນີ້ກໍມັນບໍ່ຢ້ານ ແບບສຳເວົ້າແລ້ວກໍສ່ຳໄດ້ເຮືອນຫຼັງໃໝ່. ສ່ຳໄດ້ເຮືອນຫຼັງໃໝ່ກໍດີຢູ່ ເພາະມັນ ໄດ້ຫຼັງຄາໃໝ່ເລີຍ ເພາະວ່າມັນຮົ່ວແບບນີ້ກໍຫຼາຍປີແລ້ວ ແຕ່ກໍບໍ່ທັນມີເງິນ. ໜຶ່ງ ໜຶ່ງ ສອງ ບ່ອນນີ້ນີ້ເພິ່ນຍັງໄດ້ໃສ່ສອງ ບ່ອນນີ້. ໂດຍ ໜຶ່ງ ສອງ ຢູ່ນີ້ທົ່ວໝົດນະ ພຸ້ນ ພຸ້ນມັນທົ່ວຈົນໝົດ ທົ່ວໝົດ. ໂດຍ ແຕ່ວ່າເຮົາຕ້ອງເລືອກເບິ່ງ ເລືອກເບິ່ງອັນໃດທີ່ມັນໃຊ້ໄດ້. ໂດຍ ເນາະ. ໂດຍ ອັນໃດທີ່ໃຊ້ໄດ້ກໍເອົາມາສັບກັນ. ໂດຍ ອັນໃດທີ່ວ່າໃຊ້ບໍ່ໄດ້ກໍເອົາອອກຖິ້ມ ໃສ່ອັນໃໝ່ ເພາະວ່າມັນກໍຢ້ານບໍ່ພໍນະ. ຊິຂຶ້ນກໍຄືຊິຍາກ ງົບກໍມີຢູ່ 2000 ຖ້າເຫຼືອກໍໃຫ້ນ້ອງເກັບໄວ້ຊື້ ເຫັນຊື້ນີ້ແຫຼະ ຝາກະພານີ້ຫຍັງ ຜ້າກະຕີ ເພື່ອໄວ້ຝົນຟ້າ. ໂອ້ ມັນຊິອອກ ມັນເຫຼືອກໍດີພີ່ນ້ອງ ບໍ່ພໍມັນຍາກ. ໂດຍ ຄັນມັນເຫຼືອຫັ້ນດີ ບໍ່ພໍນີ້ຍາກແມ່ນບໍ່? ໂດຍ ນີ້ບໍ່ເອົາໄປຕົ້ມ ໂອ້ ໂດຍ ຍັງມີນ້ຳບໍ່? ເອົາໄປຖອກແລ້ວເດ້ນີ້ ໂຕ່ງຕອນນັ້ນ. ນ້ຳເຕັມ. ເອົາໄປຖອກແລ້ວຕອນນັ້ນຈະສ່ຳນີ້ນະ. ເອົາໄປຖອກ. ເບິ່ງເສື້ອຜ້າຫົ່ມອີ່ຫຍັງປຽກໝົດ ຕອນນ້ອງນອນ ນ້ອງແບບກຳລັງນອນມ່ວນເດ້ເນາະ ປະມານຢູ່ ປະມານ 9 ໂມງ 8 ໂມງ 9 ໂມງນີ້ແຫຼະ ກຳລັງນອນ ແລ້ວບັດນີ້ ອັນນັ້ນຝົນຫັ້ນມັນຍ້ອຍລົງມາ ຕົວເອງຄິດ ເອະ ອີຫຍັງວະມັນຍ້ອຍໃສ່ຕາ ບັດລຸກຂຶ້ນມາເບິ່ງບ່ອນ ເອົ້າ ປຽກໝົດ. ແລ້ວຝົນຕົກແບບຫ້ອງນອນມ່ວນ ກຳລັງນອນມ່ວນໆເນາະ ຝົນມາຕົກໃສ່ ສ່ຳວ່າສວຍໜ້າເລີຍແຫຼະ. ໂດຍ ພໍດີແມ່ກໍລຸກຂຶ້ນມານະເວີຍ ລຸກຂຶ້ນມາແລ້ວກໍແກ່ເຄື່ອງແກ່ບ່ອນອອກໄປໝົດ. ມີແຕ່ວ່າສູ້ໆ ເພາະວ່າຕອນນີ້ກໍມີແລ້ວ ຕຽມພ້ອມແລ້ວບັດນີ້ ຕຽມພ້ອມແນວຢູ່ແນວກິນ ຕົ້ມໄກ່ ຕຽມພ້ອມແນວຢູ່ແນວກິນ ບອກພີ່ນ້ອງພີ່ນຸ່ງ ພີ່ນ້ອງມາຊ່ວຍເຮັດ ຟ້າວມັນແລ້ວ ພ້ອມບໍ່ປຽກ. ນີ້ກໍເປັນປ່ອງໆເນາະ. ໂດຍ ພຸ້ນ ສອດອອກໄປທາງພຸ້ນເລີຍ ປຸບ ໂອ້ຍ ໃສ່ແອ້ມກັບສັງກະສີນີ້ກໍຖືວ່າຢູ່ໄດ້ແລ້ວ ບ້ານນ້ອງນີ້ເນາະ. ກໍຄືຖ້າໄດ້ແອ້ມໃໝ່ ແລ້ວກະໄດ້ສັງກະສີໃໝ່ນີ້ ກໍສ່ຳວ່າເຮືອນຫຼັງໃໝ່ ໄດ້ແບບ ໄດ້ເຮືອນຫຼັງໃໝ່ເລີຍນະ ບໍ່ແມ່ນເຮືອນຫຼັງເກົ່າ ສ່ຳປຸກເຮືອນໃໝ່ເລີຍ. ຂົນເຄື່ອງອອກມາເຕັມ ພີ່ນ້ອງເອີຍ ເສື້ອ ມັນປຽກ ໄດ້ຂົນອອກໝົດ. ກໍຍັງດີ. ແມ່ໄປໃສມື້ນີ້? ແມ່ເພິ່ນເຂົ້າໄປໃນບ້ານ ເພິ່ນວ່າອີ່ຫຍັງ ໄປ ເຈົ້າວ່າໄປອີ່ຫຍັງນະ ລືມແລ້ວ ໄປຫາຫົວອາຫານ. ເພິ່ນຈ້າງ ເພິ່ນຮັບຈ້າງ. ໂດຍ ຢູ່ຮ້ານເພິ່ນຂາຍ ແລ້ວເພິ່ນມາບອກໃຫ້ອີ່ແມ່ໄປຫາຫົວອາຫານຊ່ອຍ ແລ້ວນ້ອງວ່າບໍ່ເອົານ້ອງໄປນຳ ບອກເພິ່ນວ່າເອົາແຕ່ຄົນດຽວ ກໍເລີຍ ແມ່ກໍເລີຍວ່າຊິໄປເອງ ໃຫ້ນ້ອງຢູ່ເຮືອນ ນ້ອງກໍໄດ້ຢູ່ ແລ້ວກໍກວາດກາງບ້ານ. ຝົນຊິຕົກອີກບໍ່? ຄັນຝົນຕົກມື້ແລງບໍ່ລອດເລີຍ. ຝົນຕົກມື້ແລງກະອອກໄປນອນຢູ່ນອກ ມັນບໍ່ຮົ່ວ. ອໍ ມັນຮົ່ວໝົດ ຊາຍນີ້ ຊາຍນີ້ຮົ່ວໝົດ ເຄື່ອງຂອງອີ່ຫຍັງປຽກໝົດ. ເຮືອນຄົວຊິບໍ່ນັ້ນບໍ່? ເຮືອນຄົວກໍປຽກ ແຕ່ເຮືອນຄົວເຮົາ ເຮົາຢູ່ແຕ່ຍາມເຮົາເຮັດກິນກໍບໍ່ເປັນຫຍັງ. ແຕ່ນີ້ຕິບ່ອນຊິຢູ່ຊິນອນ. ບ່ອນຢູ່ບ່ອນນອນແຫຼະເນາະ ຍາກເວລານອນເນາະ. ໂດຍ. ພີ່ນ້ອງເອີຍ ກໍຢາກໄປໄວໆ ແຕ່ວ່າກໍຕິດພາລະກິດຊ່ວຍອ້າຍໜ້ອຍໜຶ່ງ. ຖ້າວ່າວ່າງກໍຊິເຂົ້າມາເລີຍ ພີ່ນ້ອງເອີຍ. ໄປ ລົງໄປກຳລັງຢູ່ເຮືອນຫຼາຍບໍ່ໄດ້ເດ້ ຢູ່ສອງຄົນຍາກເດ້ ພີ່ນ້ອງ. ໄປ ພີ່ນ້ອງ ໄປ. ຮູ້ແລ້ວຮຽບຮ້ອຍ ພີ່ນ້ອງ ວ່າຈັກແຜ່ນ ຈັກແຜ່ນ ຫຼືວ່າຊື້ ແຕ່ວ່າຕອນອັນນັ້ນແມ່ນ 18 ເນາະນ້ອງເນາະ. ແຕ່ວ່າຊື້ເພີ່ມກໍໄດ້ ຊື້ເພີ່ມປະມານສອງແຜ່ນ ຢ້ານບໍ່ພໍ. ເປັນ 20 ແຜ່ນ. ເອີ ເປັນ 20 ແຜ່ນ. ເຮືອນຄົວນີ້ບໍ່ເປັນຫຍັງ ເຮືອນຄົວ ຖ້າມັນເຫຼືອກໍໄປເຮືອນຄົວ ແຜ່ນໜຶ່ງ. ມັນເຫຼືອເນາະ. ນີ້ ຕ້ອງ ມັນເຫຼືອ. ບໍ່ໄດ້ເຮັດແລ້ວບໍ່ຂະໜານ? ບໍ່ໄດ້ເພີ່ມແລ້ວບໍ່? ບໍ່. ບໍ່ໄດ້ຕໍ່ເຕີມເລີຍ? ໂດຍ. ເຮັດແຕ່ຢູ່ຫັ້ນແລ້ວກໍແລ້ວ. ຊິຕໍ່ເຕີມກໍບໍ່ມີບ່ອນເຮັດແລ້ວ. ມີບ່ອນເຮັດແລ້ວ. ໂດຍ. ພີ່ນ້ອງເອີຍ ໝາກແຕງກໍງາມເນາະ. ງາມບໍ່? ໄປເບິ່ງຕິ ຮ້ອນແດດ. ຮ້ອນແດດແລ້ວພີ່ນ້ອງ ຕອນຕາເວັນຕາວຽງ. ມັນໝາກແລ້ວນີ້ ມັນໝາກແລ້ວເດີ. ນີ້ເດ້ ໝາກນ້ອຍໆ. ອຸ້ຍ ມັນຊິເນົ່າ. ໂອເຄ ມີແຕ່ວ່າເບິ່ງຮຽບຮ້ອຍແລ້ວ ມີແຕ່ວ່າຊິຈົບຄລິບກ່ອນພີ່ນ້ອງເອີຍ ເພາະວ່າຄລິບມັນກໍຍາວແລ້ວ ດຽວຊິຖ່າຍວ່າຕອນທີ່ວ່າໄປຊື້ສັງກະສີ ແຕ່ຕອນນີ້ມາແຈ້ງນ້ອງ ດຽວຊິຖ່າຍຕອນທີ່ວ່າຊື້ອີກເປັນ ແລ້ວກໍຕອນເຮັດອີກພີ່ນ້ອງເອີຍ. ເພາະວ່າໃຫ້ມັນ ຈັ່ງໃດກໍໃຫ້ມັນເຫັນ ເອົາສາຍເຂົ້າມາຫັ້ນນະ. ໂດຍ ໃຫ້ມັນເຫັນ ຫຼືວ່າໃຫ້ມັນລົງມືທຳຈິງ. ຫຼືວ່າຢ້ານແບບບ່າວຊາຍເອົາຕົວະອອກຕົວະເງິນຫັ້ນນະ ຕົວະວ່າບໍ່ໄດ້ຊື້ສັງກະສີອີ່ຫຍັງຫັ້ນ ນັ້ນແຫຼະ ຈຶ່ງຖ່າຍໃຫ້ເປັນຫຼັກຖານ. ໂດຍ. ແຕ່ພໍ່ເພິ່ນກໍບໍ່ໄດ້ບອກດອກວ່າບ່າວຊາຍຊິຫຼອກຊິລວງ ແຕ່ວ່າເຮົາກໍຕ້ອງຖ່າຍ ຂໍໃຫ້ນ້ອງໄດ້ດີໃຈ ແລ້ວກໍຂອບໃຈຜູ້ໃຫຍ່ນຳແດ່. ແຕ່ວ່າຕອນນີ້ກໍມາແຈ້ງທາງຜູ້ໃຫຍ່ເພິ່ນແຫຼະ ທາງພໍ່ປະຢູນ ເພິ່ນຢູ່ຝັ່ງໄທພຸ້ນ ມາແຈ້ງເພິ່ນໃຫ້ງົບມາ 2000 ກໍຂອບໃຈເພິ່ນ ແຕ່ວ່າຕອນນີ້ກໍຍັງບໍ່ທັນຊື້ ກໍຂອບໃຈລ່ວງໜ້າ. ໂດຍເນາະ ລູກກໍຂໍຂອບມຸກຂອບໃຈທາງພໍ່ປະຢູນເພິ່ນເດີ ທີ່ຝາກເງິນມາໃຫ້ອ້າຍບ່າວຊາຍ ເພື່ອທີ່ຈະຊື້ສັງກະສີໃຫ້ລູກ ແລະ ລູກກໍຂໍອວຍພອນໃຫ້ພໍ່ປະຢູນຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຢູ່ດີມີແຮງ ສຸຂະພາບເຂັ້ມແຂງ ແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເຮັດງານປະການໃດກໍຂໍໃຫ້ລາບ ຂໍໃຫ້ລື່ນ ເດີນທາງໄປທາງໃດກໍຂໍໃຫ້ລອດປອດໄພທຸກເສັ້ນທາງທີ່ໄປ. ພໍ່ໃຫ້ລູກມາເທົ່າໃດກໍຂໍໃຫ້ພໍ່ໄດ້ຄືນຮ້ອຍເທົ່າພັນເທົ່າ ແລະກະການເງິນການງານກະໃຫ້ເຮັງໆປັງໆກວ່າເກົ່າເດີພໍ່ເດີ. ສາທຸ. ໂອເຄ ບ່າວຊາຍກໍຊິໄດ້ຈົບຄລິບໄປກ່ອນເດີນ້ອງເດີ ມີແຕ່ວ່າ ໂດຍ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ກ່ອນອື່ນບ່າວຊາຍກໍຂໍຂອບໃຈເດີ ທັງພໍ່ໃຫຍ່ ແລະກະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວຊາຍ. ເລີ່ມຕົ້ນມາກໍຂໍໃຫ້ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ຍິ່ງຂຶ້ນໄປເດີ ພໍ່ FC ໝົດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ບ່າວຊາຍກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.